ເລາະໄຮ່ເລາະສວນຍາມແລງພີ່ນ້ອງເອີຍ ຊິຫາເກັບໝາກແຕງເມືອກິນກັບແຈ່ວ ມັນຊິໄດ້ຢູ່ບໍ່ເນາະ. ນີ້ຄືມັນ ຢ້ານໄດ້ແຕ່ຄືນີ້ບໍ່ ຝົນຕົກເຊີມັນຫາກະຄືນຕະເລີໝາກແຕງຄືມີເຫັດ. ດຽວ ໂອ້ ມີຢູ່ ມີຢູ່ ແຕງ ໂອ້ ໜ່ວຍໃຫຍ່ນີ້ມີເອົາດອກ ປົກໄວ້ ເປັນກິນສຸກນີ້ ເປັນເອົາກ້າມັນ ໄປຫາເອົາໝາກໃໝ່ ມີຢູ່ບໍ່? ຍັງບໍ່ທັນເປັນ. ໂອ້ ນີ້ໄດ້ມາສອງມື້ສາມມື້ ໜ່ວຍໃຫຍ່ແລ້ວເດ້ ມີຢູ່ ມີຢູ່ ໜ່ວຍໃຫຍ່ແລ້ວ ມັນກິນມີແຊບ ຊ່ຳນີ້ພໍດີກິນ ກິນກັບແຈ່ວລະ. ບໍ່ຫຼາຍດອກ ເອົາຈັກສອງໝາກກໍພໍແລ້ວ ກິນບໍ່ໝົດ ໄປກໍເສຍດາຍ. ອ້າວ ຕາຍ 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 ລົ້ມລະບາດນີ້ ແມ່ນເພິ່ນເອີ້ນໝາກແຕງ ເພິ່ນໝາກແຕງຄໍກິ້ວນີ້ ກຳລັງຈະເປັນພີ່ນ້ອງເອີຍ ໝາກແຕງກະ ເບິ່ງ ເລາະເບິ່ງທາງເໜືອພຸ້ນ ແມ່ນເພິ່ນປູກໝາກແຕງນີ້ຄືຂີ້ຫຼາຍແທ້ ກະຈອດກະແຈດ ເປັນນຳຄົນປູກລະມາ ຄົນຂີ້ຫຼາຍປູກມາຂີ້ຫຼາຍເດ້ ຄັນເຮົາປູກລະມາງາມແບບນີ້. ຕິດແລ້ວ ຕິດແລ້ວ ເປຍຢາງ ປູກຍັງໄມ່ແລ້ວ ປູກຢາງເລີຍ. ຖ້າວັນເສົາວັນທິດພຸ້ນແຫຼະ ຈັ່ງລະມາປູກອີກ. ໂອ້ ໝາກແຕງໂມກໍເປັນລະໄດ໋ ມາເບິ່ງນີ້ ນີ້ ແຕງໂມນີ້ ແຕງໂມ ແຕງໂມ ສາລີກໍບໍ່ເປັນ ຕຣອນຕອນແຕນ ຕາຍກະດ້າງແດດ ມັນຈັ່ງມີເປັນ. ທັງເລີຕະເລີຕະເນີ ທີ່ມັນເປັນຢູ່ບໍ່? ເຫັນເຈົ້າຂອງກໍເກັບໄປກິນໝົດແລ້ວບໍ່? ນີ້ ໃສໝາກແຕງຄືບໍ່ເຫັນ ເຫັນແຕ່ເຄືອມັນ. ເຫັນແຕ່ເຄືອ. ເອົາ ຊ່ຳນີ້ແຫຼະພີ່ນ້ອງເອີຍ ຄ່ຳມືດຕື່ນຕາແລ້ວ.